ອັນນີ້ ຮະ ຜູ້ໃດອັນນີ້? ສະບາຍດີເອື້ອຍ ສະບາຍດີ ສະບາຍດີບັງອ້າຍ. ສະບາຍດີ. ໂດຍ ສະບາຍດີ. ຄຳ ຫຍັງເກາະ ອ້າຍ? ຂາບເນາະ ຂາບ. ອັນນີ້ກ້ອຍ ພີ່ນ້ອງ. ອ້ອຍ ອ້ອຍ. ອັນນີ້ອ້ອຍ ອັນນັ້ນກ້ອຍ. ທາງພຸ້ນແອວຢ່າງດຽວ. ເປັນສາວເລີຍຄືແອວດຸແທ້. ເບິ່ງໃນນ້ອງນີ້ບໍ່ເຫັນແອວເນາະ. ອັນງົວເດີນັ້ນ. ວັນນີ້ໃຫ້ຂອບຄຸນ ຂອບອົກຂອບໃຈລຸງເພິ່ນແດ່. ຂອບຄຸນລຸງຄູນ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ສຸຂະພາບແຂງແຮງຕະຫຼອດໄປ ໃຫ້ອາຍຸໝັ້ນຂວັນຍືນ ສາທຸ. ໂດຍ ເອົາ ໄປພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້ກັນເດີເນາະ. ລຸງຄູນກະຂອບອົກຂອບໃຈ ຂອບພະຄຸນຫຼາຍໆ. ບ່າວນົງກໍຊິໄດ້ອຳລາພາຈາກພຽງເທົ່ານີ້ແຫຼະ ເພາະວ່າກໍຖືວ່າຄ່ຳເຕີບ ພີ່ນ້ອງ. ອັນນີ້ຄືທາງກັບເດີ ພີ່ນ້ອງ ທາງໄປທາງມານີ້ແຫຼະ ເປັນທາງລັດ. ໂອ້ຍ ເປັນຫີນ ເປັນຫີນແບບນີ້ເລີຍ ພີ່ນ້ອງ. ຄັນຍາມຝົນກໍໄປຍາກເດ້ ພີ່ນ້ອງ. ຄັນຍາມນີ້ໄຄແດ່ ຍາມຝົນນີ້ຊິໄປຍາກ ນ້ຳມັນເປັນເຂື່ອນ. ດຽວໃຫ້ລົດເພິ່ນຜ່ານກ່ອນ. ກໍຂຶ້ນຍາກແດ່ ພີ່ນ້ອງ ຄັນລົດບໍ່ແຂງແຮງປານໃດ. ຄັນຍາມຝົນນີ້ໄປ ໂອ້ຍ ແຮງຍາກກວ່ານີ້ ໄຄແຕ່ຍາມນີ້. ອຶບ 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 ຕົກແລ້ວ. ອຶບ ອຶບ ໂອເຄ ມັນຈະເປັນຫ້ວຍ ຫ້ວຍ ບໍ່ແມ່ນເຊ ພີ່ນ້ອງ ມັນບໍ່ໄດ້ໃຫຍ່ກວ່າເຊ. ມັນຈະເປັນເຂື່ອນເກົ່າ ພີ່ນ້ອງ ເປັນເຂື່ອນເກົ່າ ເຂົາຈະເຮັດເຂື່ອນ ແຕ່ເຂົາບໍ່ໃຫ້ເຮັດ ເພາະວ່າມັນອາດຈະສົ່ງຜົນຕໍ່ລະບົບນິເວດຂອງທຳມະຊາດແຖວນີ້ບໍ ຫຼືຈັ່ງໃດກໍບໍ່ຮູ້ຄືກັນ. ອັນນີ້ແຫຼະມັນເປັນທາງລັດ ກໍພໍໄປພໍມາ ຄັນຄ່ອຍໆໄປຄ່ອຍມາ ກໍນະ ບໍ່ໄດ້ວ່າໜັກ. ມີລົດເກດມາຢູ່ນີ້ແຖວນີ້ ລົດແທັກເຕີ. ອຶບ ໂອເຄ. ເອົາໄວ້ນີ້ ເພິ່ນຈະເອົາຂຶ້ນໄດ້ບໍ່ລະ? ໂອ້ຍ ເອົາໄວ້ຫັ້ນແຫຼະ ເອົາໄວ້ ເນາະ. ເອົາແລ້ວ ບອກໃຫ້ອ້າຍເພິ່ນມາແບກຊະ. ຮຶບ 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 ໂອ້ ຕະໂກໄວ້ເດີ ຈັ່ງໃດມັນເງີງ ເງີງງັບ. ສະບາຍດີພໍ່ແມ່ພີ່ນ້ອງລຸງປ້າ ຕອນຄ່ຳຫົວແລງ ຍາມມື້ແລງຕາເວັນສ່ອງແສງ ເຢັນສະບາຍພໍ່ແມ່ພີ່ນ້ອງ. ມື້ນີ້ມີພາລະກິດມາມອບເຂົ້າໃຫ້ ອັນເອື້ອຍນວນ ຫຼື ສາວນວນ ແມ່ລູກຫ້າເນາະ ພໍ່ແມ່ພີ່ນ້ອງ. ເຊິ່ງກະໄດ້ຮັບພາລະກິດຈາກພໍ່ລຸງທີ່ຢູ່ປະເທດໄທ ເຂດສາຍໄໝ ກທມ ເນາະ ພໍ່ແມ່ພີ່ນ້ອງ. ອັນນີ້ກໍຂໍມອບຂອບໃຈຂອບພະຄຸນລຸງມາຍັງອີກຄັ້ງໜຶ່ງ ພໍ່ແມ່ພີ່ນ້ອງ ເຊິ່ງກະເພິ່ນເມດຕາອະນຸເຄາະສົງເຄາະ ດີຕົນສົງສານເອື້ອຍນວນເນາະ ເຊິ່ງກະເພິ່ນບໍ່ມີເສົາຫຼັກຂອງຄອບຄົວ ກໍຖືວ່າເພິ່ນກະດີຕົນສົງສານມາຕະຫຼອດເລີຍພີ່ນ້ອງ. ເທື່ອນີ້ກະເທື່ອທີສອງ ກະຫຼາຍໆຄັ້ງແລ້ວແຫຼະ ແຕ່ວ່າຊຸດນີ້ກະຮູ້ສຶກວ່າເຂົ້າເພິ່ນໃກ້ຈະເບິດ ອີກປະມານຖັງກວ່າໆ ຫຼັງຈາກທີ່ບ່າວນົງມາຖ່າຍຄລິບໃນມື້ຊືນນີ້ ເພິ່ນວ່າເຂົ້າໃກ້ຈະໝົດ ອີກປະມານຖັງກວ່າໆ ແລ້ວເພິ່ນຈະຄ້າຍໆວ່າອອກໄປຂໍເຂົ້າ ໄປຂໍເຂົ້າຢູ່ຕ່າງອຳເພີ ຕ່າງເມືອງ. ເຊິ່ງບ່າວນົງກະຖ່າຍລົງ ກະລຸງເພິ່ນກະເຫັນດີຕົນສົງສານ ເພິ່ນຖືວ່າເພິ່ນບໍ່ມີສາມີຫັ້ນແຫຼະ ບໍ່ມີເສົາຫຼັກຂອງຄອບຄົວ ແຖມເພິ່ນກະເປັນ ມີລູກນ້ອຍທີ່ຕ້ອງຮັບພາລະວ່າຊັ້ນເນາະ ຮັບພາລະທີ່ຕ້ອງດູແລລູກເພິ່ນທັງຫ້າຄົນ. ມື້ນີ້ກໍເລີຍມີໜ້າທີ່ເປັນສະພານບຸນໃຫ້ເພິ່ນ ພໍ່ແມ່ພີ່ນ້ອງ. ເພິ່ນກະຈັ່ງໃດແຫຼະ ເພິ່ນກະສົງສານນັ້ນແຫຼະ ພໍ່ແມ່ພີ່ນ້ອງເນາະ. ອັນນີ້ກໍຂໍມອບຂອບໃຈຂອບພະຄຸນພໍ່ແມ່ພີ່ນ້ອງລຸງປ້າເບິດສູ່ຄູ່ສູ່ຄົນນະ. ຕອນນີ້ກໍຖ້າເອື້ອຍນວນເພິ່ນ ຖ້າສາວນວນຢູ່ ບໍ່ຮູ້ວ່າເພິ່ນໄປໃສ. ບ່າວນົງກໍຟ້າວແລ່ນ ແລ່ນມາຈາກອຳເພີນັ້ນແຫຼະ ຈາກຕົວເມືອງນະ ໃສ່ມໍເຕີໄຊມາ ເຊິ່ງກະໜັກ ກະຖືວ່າໜັກ 50 ໂລ ພໍ່ແມ່ພີ່ນ້ອງ 50 ໂລ ກັບຄົນອີກ 50 ກໍເກືອບ 100 ໂລແຫຼະ ພໍ່ແມ່ພີ່ນ້ອງເນາະ. ເສັ້ນທາງມັນກະລຳບາກແດ່ ແຕ່ຄ່ອຍໆໄປກໍພໍໄດ້ຢູ່ ພໍ່ແມ່ພີ່ນ້ອງ ຄ່ອຍໆໄປໃສ່ເລກ 1 ເລກ 2 ເນາະ. ໄປເບິ່ງບັນຍາກາດຕອນຄ່ຳໆ ເຢັນສະບາຍ ພໍ່ແມ່ພີ່ນ້ອງນະ. ຕອນນີ້ຈະບໍ່ວຸ່ນວາຍປານໃດ ຕອນຄ່ຳໆ. ອັນມັນເມືອ ເມືອຫຼືມາ? ເມືອ ບໍ່ເມືອ. ໃຜເມືອ? ເມືອພີ້ຫຼືມາພີ້? ເພິ່ນມາຫຼືເພິ່ນເມືອ? ມັກໄທດຽວນີ້ບໍ່ໄດ້. ນີ້ມາ ກ່ອນອື່ນກໍມາເບິ່ງລູກຫຼານເລນຫຼອນ ເພິ່ນກຳລັງກິນແຈ່ວ. ແຊບບໍ່ລອຍ? ແຊບບໍ່? ແຊບ. ກິນຫຍັງ? ກິນສົ້ມ. ໃສ່ສົ້ມ ຄືບໍ່ເຫັນສົ້ມ? ເອີຍ ກິນແຈ່ວ. ຂ້ອຍເຫັນວ່າເປັນແຈ່ວ. ຖ່າຍຈຸລິເຮົາລະດິ. ຈົນເບິດແລ້ວເນາະ. ພາກັນຄຸຍກິນໄປເນາະ ເປັນຕາແຊບ. ມື້ແລງເຈັບທ້ອງເດ້ ຢ່າກິນຫຼາຍເດີ ມື້ແລງຊິເຈັບທ້ອງ. ເອີ ເອົາ ເອື້ອຍນວນເພິ່ນກໍມາແລ້ວພໍດີໄປພີ່ນ້ອງ. ສະບາຍດີລະ ມາຈັກລະ. ເອີ ເອົາ ໃຫ້ເອື້ອຍເພິ່ນນັ່ງໄວ້ລະ. ເອີ ຫັນໜ້າມາພີ້ເດີ ຫັນໜ້າມາພີ້. ໂດຍ. ສະບາຍດີ ມື້ນີ້ ໄປ ຂຶ້ນໄປນັ່ງນຳແມ່ກໍໄດ້. ຂຶ້ນໄປນັ່ງນຳ ຂຶ້ນໄປນັ່ງນຳແມ່ໄວ້ ອ້າຍ. ຂຶ້ນໄປນັ່ງດີໆ ຂຶ້ນໄປນັ່ງດີໆ. ເອີ ມັນຢາກໄປເນາະ ເອື້ອຍລອຍ. ປາໂຕ ໂອເຄ ພໍ່ແມ່ພີ່ນ້ອງ ຫຼັງຈາກທີ່ໃຫ້ລູກເພິ່ນ ແມ່ເພິ່ນມາ ພໍ່ແມ່ພີ່ນ້ອງ ກໍໄດ້ມາຮອດແລ້ວ ກະຖືວ່າ ເອົາແລ້ວ ໃຜອັນນີ້? ຮະ ຜູ້ໃດອັນນີ້? ສະບາຍດີເອື້ອຍ ສະບາຍດີ ສະບາຍດີບັງອ້າຍ. ສະບາຍດີ. ໂດຍ ສະບາຍດີ. ຄຳ ຫຍັງເກາະ ອ້ອຍ? ຂາບເນາະ ຂາບ. ອັນນີ້ກ້ອຍ ພີ່ນ້ອງ. ອ້ອຍ ອ້ອຍ. ອັນນີ້ອ້ອຍ ອັນນັ້ນກ້ອຍ. ທາງພຸ້ນແອວຢ່າງດຽວ ເປັນສາວເລີຍຄືແອວດຸແທ້. ເບິ່ງໃນນ້ອງນີ້ບໍ່ເຫັນແອວເນາະ. ອັນນີ້ເລີ່ມຢືນເປັນ ຊິຍ່າງໄດ້ແລ້ວ ຍ່າງໄດ້ແລ້ວບໍ່? ຍ່າງ. ເອີ ໂອ້ ເພິ່ນໃສ່ສົ້ງໃຫ້ຢູ່ ພໍ່ແມ່ພີ່ນ້ອງ ຕົກໃຈເບິດ. ຊິເຂົ້າປີໜຶ່ງແລ້ວບໍ່? ອັນ ປີໜຶ່ງແລ້ວແຫຼະນີ້. ເອົາແລ້ວ ອ້ອຍເນາະ. ເອີ. ປີໜຶ່ງພໍດີ ພໍ່ແມ່ພີ່ນ້ອງ. ມື້ນີ້ກະບ່າວນົງມາເປັນສະພານບຸນຕາມເຄີຍ ພໍ່ແມ່ພີ່ນ້ອງເນາະ ກະເລີຍຊິຖາມຂ່າວໆເລື່ອງເຂົ້າເລື່ອງອັນນີ້ແຫຼະ ພໍ່ແມ່ພີ່ນ້ອງ. ພໍດີເພິ່ນກະເຫັນວ່າ ເອົ້າ ຄືເບິດໄວແທ້ ເພິ່ນວ່າ ບໍ່ແມ່ນເອົາໄປຂາຍບໍ່ ເພິ່ນວ່າ. ຮະ? ບໍ່ ບໍ່ ກິນ. ເອີ ກິນ. ມີຜູ້ໃດແດ່ຊັ້ນ? ເຈັດຄົນນີ້ເນາະ. ເພາະວ່າລູກເພິ່ນກະຫ້າ ຫົກ ແມ່ຮອດກະຢືມ. ເອີ ເພິ່ນຢືມເປັນແບບ ເປັນຖ້ວຍບໍ່? ສີ່ຖ້ວຍເລີຍ. ເອີ ກະສົມມຸດວ່າ ເຂົ້ານີ້ນະເດ້ ສາມຖ້ວຍ. ລຸງດອນນຳນີ້ບໍ່? ຄ້າຍໆວ່າຍາມເພິ່ນບໍ່ມີ ເພິ່ນກໍມາຢືມນຳເຮົາບໍ່? ສີ່ຖ້ວຍເທົ່ານີ້. ເອີ ເອີ ເຂົ້າໃຈ ເຂົ້າໃຈ. ແປວ່າຍາມເພິ່ນບໍ່ມີ ເພິ່ນກໍມາຢືມນຳເຮົາ ເຮົາກໍໃຫ້ເພິ່ນແດ່ເນາະ. ເອີ ຄັນຢືມນັ້ນໄດ້ ແຕ່ຢ່າໄປຂາຍເດ້. ອັນນີ້ມື້ແລງຊິຢືມໃຫ້ໄດ້ແມ່ ເຂົາເຈົ້າມີເຂົ້າ. ອັນແມ່ ອັນອ້າຍຊົງນະບໍ່? ໂອ້ ເອີ ໄປພີ່ນ້ອງ ເພິ່ນກໍບໍ່ມີເຂົ້າຄືເຂດນີ້ເລີຍ ບໍ່ມີ. ບໍ່ມີເຂົ້າ. ເອີ ນ້ອງສາວ ນ້ອງສາວເພິ່ນບໍ່? ໂດຍ ໂດຍ ໂດຍ. ເອົາແຫຼະ ລູກຕົກເດ້. ປ່ອຍມັນ ໃຫ້ມັນລົງເລີຍ. ເອີ ໃຫ້ນ້ອງຫຼິ້ນຢູ່ລຸ່ມ. ເອີ ໃຫ້ນີ້ໄປ. ເບິ່ງແມ່ ຂໍແດ່ເພິ່ນນະ. ເນາະ ກະຊິຮູ້ຕິວ່າຜູ້ໃດເອົາມາໃຫ້ນີ້ ບໍ່ແມ່ນບ່າວນົງດອກ. ຮະ? ຜູ້ເກົ່າຜູ້ເດີມນີ້ແຫຼະ ທີ່ເພິ່ນດີຕົນສົງສານເຈົ້າກັບລູກ. ເອີ ນັ່ງດີໆ ອ້ອຍ ນັ່ງດີ ກ້ອຍ. ຢ່າໜ້ອຍຈະບໍ່ໄດ້ໄປນຳຂ້ອຍ. ເອີ ນັ່ງດີໆ ໄວ້ ໃຫຍ່ແລ້ວ ບໍ່ແອວ ບໍ່ແອວ ໃຫຍ່ແລ້ວ ເປັນສາວແລ້ວ ແອວແລ້ວ ບໍ່ເປັນຕາແພງເດ້. ເອີ ເບິ່ງນີ້ ນີ້ກ້ອຍນີ້ບໍ່ມີແອວນະ. ບໍ່ໄດ້ແອວນີ້ຊິຈັບເມືອນຳເລີຍມື້ນີ້ນັ້ນເດີ ຊິຈັບເມືອນຳໄດ້ ຜູ້ໃດແອວ. ອ້າຍໄປເອົາໝາກແຕງເອົາໄປໃຫ້ອ້າຍ ຢ້ານວ່າມາ ມາຢູ່. ເອີ ມື້ອື່ນເຈົ້າຊິໄປສົ່ງໃຫ້ ຖ້າບໍ່ໄດ້ມາ. ເອີ ຊິໄປສົ່ງເຮືອນຂ້ອຍພຸ້ນ. ເອີ ໂອ້ຍ ປານຮູ້ເຮືອນ. ຄັນບໍ່ເຫັນຂ້ອຍກໍຝາກນຳເພິ່ນ ເພິ່ນວ່າຊິເອົາໝາກແຕງໄປໃຫ້. ຄັນບໍ່ເຫັນກໍບໍ່ເປັນຫຍັງ ຄັນບໍ່ມີລົດໄປກໍບໍ່ຕ້ອງໄປກໍໄດ້ ມື້ໜ້າມື້ໃນກໍຊິມາຢູ່ເນາະ. ອັນນີ້ກໍຄື ເອົ້າ ພໍ່ແມ່ພີ່ນ້ອງ ມັນຄ່ຳແລ້ວ ບ່າວນົງກໍບໍ່ກ້າເມືອ ກໍແມ່ນບໍ່ກ້າດອກ ຂີ່ລົດເມືອຜູ້ດຽວກໍຢ້ານ. ຊື້ໄປໄດ້ເນີ ໃຫ້ເຂົາ ເນາະ. ອັນນີ້ຄືເຂົ້າຂອງລຸງຄູນນັ້ນແຫຼະ. ໂດຍ ທີ່ເພິ່ນຊື້ໃຫ້ສອບໜຶ່ງ ເພາະວ່າເພິ່ນກໍວ່າ ເອົ້າ ຕອນນັ້ນຄືຊື້ປະມານວັນທີຫຍັງກໍເຮົາມາຕອນນັ້ນ ຮອດບໍ່ ສາມທິດ ບໍ່ຮອດເດ້ເນາະ. ກໍຍັງຢູ່. ເອີ ກໍຍັງຢູ່ ຈັກຖັງ ສີ່ ສອງຖັງບໍ່ຮອດບໍ່? ຫວານຮອດ. ເອີ ເພາະວ່າເພິ່ນວ່າ ເອົ້າ ຄືເບິດໄວແທ້ ເພິ່ນກໍຍັງຢູ່. ເອີ ຍັງປະມານນີ້ບໍ່? ຍັງບໍ່ປະມານນີ້? ຍັງປະມານນີ້ແຫຼະ. ເອີ ຄ້າຍໆວ່າຍັງເຄິ່ງໜຶ່ງ. ເອີ ຍັງເຄິ່ງໜຶ່ງ ແຕ່ວ່າຕຽມຊິໄປຂໍແລ້ວ ໄປພີ່ນ້ອງ. ເອີ ລະວັງງົວເດີນັ້ນ. ເອົາ ບັດນີ້ໃຫ້ຂອບຄຸນ ຂອບອົກຂອບໃຈລຸງເພິ່ນແດ່. ຂອບຄຸນລຸງຄູນ. ເອີ ໃຫ້ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ໃຫ້ສຸຂະພາບແຂງແຮງຕະຫຼອດໄປ ໃຫ້ອາຍຸໝັ້ນຂວັນຍືນ ສາທຸ. ໂດຍ ເອົາ ໄປພີ່ນ້ອງ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນເດີເນາະ. ລຸງຄູນກະຂອບອົກຂອບໃຈ ຂອບພະຄຸນຫຼາຍໆ. ບ່າວນົງກໍຊິໄດ້ອຳລາພາຈາກພຽງເທົ່ານີ້ແຫຼະ ເພາະວ່າກໍຖືວ່າຄ່ຳເຕີບ ພໍ່ແມ່ພີ່ນ້ອງ. ແສງຕາເວັນເຫຼືອງອາຮຳພຸ້ນ. ເອີ ໃກ້ຄ່ຳແລ້ວ ກະບ່າວນົງກະມາຜູ້ດຽວແດ່ ແລ້ວມັນກະຄ່ຳ ກະບໍ່ໄດ້ໄກດອກ ແຕ່ວ່າເຮົາກະເຊບຕີ້ໄວ້ກ່ອນໃຫ້ພີ່ນ້ອງ ທາງມັນໄກເນາະ. ມື້ນີ້ກະ ອັນລຸງດອນເພິ່ນໄປໃສນີ້ ຄືບໍ່ເຫັນຫຼາຍມື້? ຍັງບໍ່ທັນມາບໍ່? ເອົາແລ້ວ ລຸງດອນເພິ່ນຍັງບໍ່ມາ. ໂອ້ ເອີ ຮອດສາມມື້ແລ້ວນີ້ ຢ້ານຢູ່ນີ້. ອິດສາຄົນມີເມຍເນາະ. ເອີ ເອົາເມຍມາຢູ່ພີ້ເສຍໃຫ້ມັນແລ້ວ. ເອີ ພ້ອມກັນສ້າງກັນສານີ້ນະ ພໍ່ແມ່ພີ່ນ້ອງ. ລຸງດອນເພິ່ນກໍບໍ່ຢູ່ບ້ານສອງມື້ສາມຄືນແລ້ວ. ມື້ກ່ອນບ່າວນົງມາກໍຍັງບໍ່ທັນເຫັນ ມື້ນີ້ກໍມາອີກບໍ່ທັນເຫັນ ພໍ່ແມ່ພີ່ນ້ອງ. ເອົາ ມື້ນີ້ກໍຊິຈົບພຽງເທົ່ານີ້ກ່ອນເດີ ພໍ່ແມ່ພີ່ນ້ອງ. ລຸງ ໂອເຄ ພໍ່ແມ່ພີ່ນ້ອງ ຊິຈົບພຽງເທົ່ານີ້ກ່ອນ. ປັນຈັ່ງໃດກະຂອບອົກຂອບໃຈ ຂອບພະຄຸນຫຼາຍໆ ລຸງຄູນ ມາຍັງ ນະ ທີ່ນີ້ອີກຄັ້ງ ພໍ່ແມ່ພີ່ນ້ອງທີ່ໄວ້ໃຈເຊື່ອໃຈບ່າວນົງນະ. ບ່າວນົງກໍໄດ້ມາເປັນສະພານບຸນໃຫ້ເພິ່ນເຊັ່ນເກົ່າເຊັ່ນເຄີຍ. ມື້ນີ້ກໍຊິຈົບພຽງເທົ່ານີ້ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ເບິດສູ່ຄູ່ສູ່ຄົນທີ່ຮັບຊົມ ພໍ່ແມ່ພີ່ນ້ອງ.